ພີ່ນ້ອງ ຕ້ອງເຮັດສອງກ່ອງ ສອງສາມກ່ອງພຸ້ນແຫຼະ. ເຮັດສູງຫຼາຍກໍຢ້ານທັບເດັກນ້ອຍ ພີ່ນ້ອງເອີຍເນາະ. ຢ້ານເດັກນ້ອຍມາຫຼິ້ນ ຕ້ອງເຮັດສອງກ່ອງ. ບໍ່ມີສົບມືນີ້ ມັນກິນມືຂະໜາດເດ້ນີ້ ມືຈົນດ້ານພຸ້ນແຫຼະບາງຄົນ ຈົນໂພງເນາະ. ມື້ແລກໆ ເປັນວ່າມືຍັງບໍ່ດ້ານເດ້ ສອຍເບິດມືນີ້ ແສບ ອອກຮ້ອນວຸ່ນໆ. ຮຶບ ຊິດໆ ກະທ່ອມເລີຍ. ຕຸ່ມ ມັນຍາກ. ອໍ ຕຸ່ມ ເອົາເດີ ເອົາເດີ ເອົາ. ອ່ະ ສ່ຳນີ້ກໍໄດ້ລະ. ອ່ະເນາະພີ່ນ້ອງ ເປີດພາບມາຕອນນີ້ ປໍໂຕ ອຸປະກອນຫ້ອງນ້ຳອ້າຍແກ້ວມາແລ້ວພີ່ນ້ອງເອີຍເນາະ. ປໍໂຕ ເອົ້າ ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ມື້ນີ້ກໍມາພົບກັບບ່າວນ້ອຍສຽງຫຼາຍຄືເກົ່າຄືເດີມພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ທໍ່ ຫຼືວ່າບລັອກເນາະ ອຸປະກອນຫ້ອງນ້ຳອ້າຍແກ້ວພີ່ນ້ອງເອີຍ ມາຮອດຈອດເຖິງພີ່ນ້ອງເອີຍ. ໂອ້ໂຕ ມື້ນີ້ກໍເປັນມື້ງາມຍາມດີພີ່ນ້ອງເນາະ. ທາງອ້າຍແກ້ວໄດ້ຫ້ອງນ້ຳເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ໄດ້ມາທຳຫ້ອງນ້ຳພີ່ນ້ອງມື້ນີ້ແຫຼະ. ຕອນນີ້ກໍເປັນເວລາຢູ່ 2 ໂມງເນາະພີ່ນ້ອງເນາະ. ໂຕ ໂອ້ ເປັດນ້ອຍກໍໄດ້ ໂອ້ໂຕ ຊ່າງເພິ່ນເບິ່ງຫຍັງເດ້ນະເນາະ. ສະບາຍດີບໍ່ພອນເດີ. ໂດຍ ປໍ ມາຮອດແລ້ວເນາະ. ແມ່ນຫຍັງນະ ຄືເພິ່ນສ່ອງເບິ່ງຫຍັງກີ້ນີ້? ຫຼືວ່າລົດເພິ່ນຕຳ. ໂອ້ ແບບວ່າມັນລົງໝ່ອງກີ້ນີ້ເນາະ ໂດຍທາງມັນເປັນຂຸມຫັ້ນນະພີ່ນ້ອງເອີຍ. ໂອ້ ສ່ອງເບິ່ງດູຫະ ຍັງຕຳ. ໂອ້ ສົງໄສຂຸມໝ່ອງກີ້ນີ້ແຫຼະເນາະ. ມາແຕ່ທ່ຽງບໍ? ມາແຕ່ທ່ຽງ. ເຈົ້າຂອງເພິ່ນວ່າ ຄືວ່າອອກໄປແລ້ວແຕ່ເຊົ້າໆ. ໂອ້ຍ ໄປແຕ່ທ່ຽງແລ້ວ. ໂອ້ ເຂົາຢູ່ມຸກແມ່ນແລ້ວ ເຂົາບໍ່ເຫັນນຳເນາະ. ໂອ້ ເພິ່ນຢູ່ມຸກພຸ້ນບໍ? ໂອ້. ອ່ະ ສະບາຍດີອ້າຍແກ້ວ ສະບາຍດີ. ປ້າໂຕ ເປັນໃດ ເຫັນອຸປະກອນມາແລ້ວບັດນີ້. ດີໃຈ ດີໃຈເນາະ. ໂດຍ ຊິບໍ່ໄດ້ເຂົ້າປ່າຍຸງກັດແລ້ວບັດນີ້ເນາະ. ເອົາ ພີ່ນ້ອງເອີຍ ດີໃຈນຳເພິ່ນ ບ່າວນ້ອຍກໍໄດ້. ໂດຍ ໃສ່ຫ້ອງນ້ຳ ພີ່ນ້ອງເອີຍ ບາດນີ້ໄດ້ໃສ່ຫ້ອງນ້ຳແລ້ວ. ຈັກຊິເຮັດບ່ອນໃດເນາະ? ວ່າບ່ອນນີ້ລະ. ບ່ອນນີ້ບໍ? ໂດຍ ອໍ ຖ້າຜູ້ໃຫຍ່ເພິ່ນບອກວ່າຢູ່ນີ້ບໍ ຫຼືແນວໃດ? ແມ່ນ. ເອົາຕັ້ງອັນນີ້ ທໍ່ລະບາຍໄປພຸ້ນ. ອໍ ໂດຍ ທໍ່ຕັ້ງນັ້ນ. ຖ້າຜູ້ໃຫຍ່ເພິ່ນເຮັດບ່ອນນີ້ເນາະ. ໂດຍ ເຮົາຊິເຮັດຢູ່ພຸ້ນກໍ ມັນຍັງດິນເດ້ ຍັງດິນບໍ່ໄດ້ເນາະ. ໂດຍ ດິນຍັງບໍ່ໄດ້ມາເດ້ ປີໜ້າພຸ້ນແຫຼະ. ໂດຍ ມີແຕ່ລົດເຂົາເຈົ້າວ່າລົດພອດນັ້ນໄດ໋ ເຂົາຊິເອົາລົດໄຖມາຖົມໃຫ້ນັ້ນນະ. ອໍ ໂດຍ ອໍ ນັ້ນແຫຼະ. ເດ້ ມາໄດ້ບໍ່? ຮຶບ ເປັນໄດ? ລົງໃສ່ລົງນີ້ບໍ່? ເນາະ ກຳລັງໄຂແລ້ວພີ່ນ້ອງເອີຍ. ບລັອກເອົາລົງນີ້ເນາະ. ໂອ້ ທາງຊ່າງ ທາງ ເປັນຈັ່ງໃດ? ໂອ້ ປະສານງານກັນເລີຍພີ່ນ້ອງເນາະ ທັງຊ່າງບລັອກ ທັງຊ່າງຫ້ອງນ້ຳອັນນີ້ ທັງຜູ້ສົ່ງຫ້ອງນ້ຳ. ໂອ້ ບໍ່ຕັ້ງເນາະ? ນອນຫຼືຕັ້ງ? ນອນແມ່ນແຕກ ເອີ ແມ່ນແລ້ວ ມັນແຕກ. ທາງຊ່າງເພິ່ນກະເຮັດບ່ອນຢຽບ ເພິ່ນຈະຕອກ ເຂົາເອີ້ນ ຕອກທວນ ແມ່ນຫຍັງເກາະ ເອີ້ນ ທວນເພດານ ທວນເພດານ. ເອົ້າ ມື້ນີ້ ເພິ່ນກໍຫາ ເຮັດພ້ອມກັນເລີຍ. ໂອ້ ຄືເຕັງຕີນກັນແລ້ວ. ຈັກທ່ອນກໍທໍ່ນີ້ ບໍ່ 300 ບໍ່ໄດ້ບໍ່ໜ້ອຍ 300 ບໍ່? ດິນບລັອກ 300 ບໍ່? ແມ່ນ. ທໍ່ເດ້ມີຈັກອັນ? ຫົກອັນ ຫົກອັນ ຫົກທໍ່. ໂອ້ ເອົາຂະໜາດເນາະ ໂອ້ໂຫ ເອົາ ຮ້ອນໆ. ອ່ະ ພີ່ນ້ອງ ຕ້ອງເຮັດສອງກອງ ສອງສາມກອງພຸ້ນແຫຼະ. ເຮັດສູງຫຼາຍກໍຢ້ານທັບເດັກນ້ອຍ ພີ່ນ້ອງເນາະ. ຢ້ານເດັກນ້ອຍມາຫຼິ້ນ ຕ້ອງເຮັດສອງກອງ. ສອງສາມກອງໄປເລີຍ. ອ່ະ ເອົາແມ່ນ້ອງ ໃກ້ຊິເບິດແລ້ວ ໃກ້ຊິເບິດແລ້ວ. ໂອ້ ໂອ້ ແຂງແກ່ງອີ່ຫຼີ. ທົດສອບແລ້ວ ຕົກລົງບໍ່ແຕກ ບໍ່ແຕກ ບໍ່ແຕກ ໄດ້ເລື່ອງຢູ່. ຕົກລົງບໍ່ແຕກກີ້ນີ້. ເອົາມືມາພັນເບິ່ງດູຊິ. ອໍ ບໍ່ ຂ້ອຍຢ້ານດິນບລັອກລາວແຕກ ຂ້ອຍບໍ່ກ້າເອົາມືພັນດອກ ຢ້ານດິນບລັອກລາວແຕກ ລາວຊື້ແພງເດ້ນີ້. ໂອ້ ເຂັດແຂ້ວຂະໜາດ. ບໍ່ມີສົບມືນີ້ ມັນກິນມືຂະໜາດເດ້ນີ້ ມືຈົນດ້ານພຸ້ນແຫຼະບາງຄົນ ຈົນໂພງເນາະ. ມື້ແລກໆ ເປັນວ່າມືຍັງບໍ່ດ້ານເດ້ ສອຍເບິດມືນີ້ ແສບ ອອກຮ້ອນວຸ່ນໆ. ກໍດົນໆໄປກໍມືດ້ານ ແລ້ວກໍໄຄແນ່ລະ ມືດ້ານໄປເນື້ອໄປ. ໂອ້ ເອົາ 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 ເຫື່ອພົດຈວດອອກ. ເອົາເຫັດບໍ່ ຫຼືເອົາຝົນນີ້ເນາະ? ເຫັດຊິອອກລອບເນາະ ຫຼືວ່າຈັ່ງໃດ? ພາຍຸຊິເຂົ້າມາອີກລອບກໍບໍ່ຮູ້ຄືກັນ. ບາດນີ້ເອົາທໍ່ລົງພີ່ນ້ອງເນາະ. ຕຸ່ມ ມັນຍາກ ເອົາເດີ ເອົາເດີ ເອົາ ສ່ຳນີ້ກໍໄດ້ລະ. ໂອເຄ ແນ່ນອນ. ເອົາເດີ ຕີນເດີ. ໂອ້ ໂອ້ ບໍ່ໄດ້. ເອົ້າ. ປາດໂທ້ ເຂັດຂຽວຂະໜາດ. ຕອນຂຶ້ນມີເຄນບໍ່ ຫຼືວ່າຄົນຍົກຂຶ້ນ? ບໍ່ ທຸກຄົນເຄນຂຶ້ນເລີຍເນາະ. ເອົາຂຶ້ນຈັກຄົນນີ້? ສອງຄົນ. ປາດໂທ້ ສອງຄົນພີ່ນ້ອງເອີຍເນາະ ໂຫດແທ້. ໂອ້ ຍອມແລ້ວ. ໂອ້ ຮຶບ ຊົມ ຊົມ ເອົ້າ ເອົາມື ຄົນເຄນຂຶ້ນເອງ. ປາດໂທ້. ຕ້ອງເດີແກ້ວເດີ ມື. ບ່ອນລະສອງເນາະ ບ່ອນລະສອງ ລະສອງ. ເປັນຈັ່ງໃດ ໝອນໝາກຫີນບໍ່? ແມ່ນເດ້ ອຶດລະ. ປາ ເຂັດແຂ້ວ ນັ້ນແຫຼະ ແຂ້ວ ນ້ຳແຕກຢ່າງເງືອກເນາະ. ຍ້ອນລະແກ້ວ. ເອົາ ໄປ ໂອ້ ເປັນຈັ່ງໃດນີ້ ເອົານີ້ເນາະ ໃຈກາງຫັ້ນແຫຼະ. ມັນເປັນວາງເລີຍ. ຍັງບລັອກບັດນີ້. ໂຕນີ້ກໍເປັນປະຕູຫ້ອງນ້ຳ. ເປັນອັນສຸດທ້າຍພີ່ນ້ອງເນາະ. ຝາປິດນະ. ໂອ້ ໂອ້ ໄປບໍ່ແກ້ວ. ຮຶບ ໂອ້ ດີເນາະ ເພິ່ນຈົ່ງຊີ້ເນາະ. ລົງໝົດເລີຍ ຍັງມີຢູ່ນີ້ອີກພີ່ນ້ອງເອີຍ ຍັງຮ່ອງໜຶ່ງ ຮ່ອງສຸດທ້າຍພີ່ນ້ອງເອີຍ. ທໍ່ສຸດທ້າຍພີ່ນ້ອງເນາະ ຫຼັງຈາກຂົນບລັອກລົງໄປແລ້ວ. ໂຕ ສຽງຄວບເນາະ ດັງຄວບເລີຍ. ບໍ່ເຂັດ ເຂັດຢູ່ບໍ່? ເຂັດອະໄລໄດ້ນີ້. ໂອ້ ແບບໝາກນາວແຕກເຫື່ອເລີຍ. ໄປ. ປຸບ ເຈົ້າດຽວໄດ້ເນາະ ມາສົ່ງເນາະ ແມ່ນບໍ່? ເຈົ້າດຽວມາສົ່ງ. ສຳເລັດເສັດສິ້ນໄປແລ້ວເນາະ. ຫົກຂໍ້ນີ້ເປັນມາດຕະຖານເລີຍພີ່ນ້ອງເອີຍ. ໃຊ້ສີ່ມັນກໍໜ້ອຍ ໜ້ອຍໆ ແມ່ນໆ ໜ້ອຍແລ້ວ. ຍອດລວມເທົ່າໃດນະ? 7 ລ້ານ. ໂອ້ 7 ລ້ານ 5 ແສນ 93 ພັນກີບ. ໂອ້ ແຕ່ວ່າຍັງມາບໍ່ຄົບ. ຍັງບໍ່ຄົບບໍ່? ຊິຈ່າຍເງິນ. ອໍ ໂດຍ ລົງນີ້ກໍໄດ້. ຕົວນັ້ນມາແລ້ວລົງພຸ້ນ. ເອົາອັນດຽວ ຫຼືວ່າຈະເອົາແຫວກລົງກໍໄດ້. ອັນນີ້ຂອງລຸງສຸກນະພີ່ນ້ອງ. ຕູ້ ເປັນເງິນຂອງແມ່ແກ້ວຫັ້ນແຫຼະ. ມື້ນັ້ນເພິ່ນກໍ 8 ລ້ານ 7 ລ້ານ 5 ແສນ. ນີ້ຄື 7 ລ້ານ. ຂ້ອຍນັບເບິດທຸກອັນແລ້ວນະ ຫຼືວ່າເຈົ້າຢາກນັບເພີ່ມກໍໄດ້. ນັບເລີຍ. ຄວາມຊົ່ວທາງສາຍ. ແມ່ນໆ 100,000 200,000 300,000 ນັບໂລດ ນັບໂລດ. ແຕ່ເຂົາບໍ່ເຄີຍຜ່ານວ່າ ນັບໂລດ ນັບໂລດ. ຖ້າເຂົາບໍ່ເຄີຍຜ່ານ ແຕ່ວ່າເຈົ້ານັບກັນ 93 ພັນ. ອັນນີ້ຄື 500,000 ເດີ. ເອົາ ເອົາຊະ 93 ເພິ່ນມີທອນຢູ່ບໍ່ 7,000? ເອົາແຕ່ 90 ກໍໄດ້. ເອົາແຕ່ 90 90 ກໍບໍ່ມີໃບນ້ອຍອີກ ມີແຕ່ໃບ 50 ກວ່າມື້ນີ້. ມາເມືອເປັນທ່ອນກໍໄດ້. ເອົາໄປແສນໜຶ່ງກ່ອນແລ້ວເນາະ ຍັງເຫຼືອ 7,000 ໜຶ່ງດອກ. ແມ່ນໆ ຫຼືວ່າໃຫ້ເຈົ້າກິນນ້ຳກໍໄດ້ ກໍໄດ້ 7,000 ກີບເດີ. 93 ເນາະ. ຍັງເຫຼືອເສົາສີ່ຕົ້ນ ເສົາສີ່ຕົ້ນ ປູນແດງຫ້າສອບ ປູນຂຽວ 10 ສອບ ແລ້ວກະເຫຼັກ. ອໍ ເຫຼັກສີ່ເສັ້ນ ເຫຼັກແປດ ເຫຼັກຫົກສີ່ເສັ້ນ ເຫຼັກແປດສີ່ເສັ້ນ ແລ້ວກະລວດ ແລ້ວກະວົງກົບ. ສອງ ອັນນີ້ຊິໄປໃຫ້ລຸງສົມເນາະພີ່ນ້ອງເນາະ ອັນນີ້ລຸງສົມ ປະຕູ ກໍບໍ່ກ່ຽວກັບງົບໃນຫ້ອງນ້ຳນະ ອັນນີ້ຄືຕ່າງຫາກນະພີ່ນ້ອງ ກໍຄືງົບຂອງລຸງສົມຕ່າງຫາກເນາະ. ແມ່ນ ໃຫ້ເພິ່ນລົງຢູ່ຫັ້ນ ແລ້ວກໍອີກຊອງໜຶ່ງກໍຊິມາອັນນີ້ເພິ່ນ ໃຫ້ເພິ່ນເຊັກເງິນກ່ອນເນາະພີ່ນ້ອງເນາະ. ຮ້ອນແຮງຂະໜາດເນາະ ຄືພຸດເລີຍ. ມັນກຳລັງເອົາລົດເມືອມື້ນີ້ ປະຢູ່ໃນທ້ອງ. ເປັນຈັ່ງໃດຊະ ຄົບບໍ່? ຄົບ ໂອເຄ ຄົບ ຄົບແລ້ວເນາະ ຄົບແລ້ວເພິ່ນວ່າ ພີ່ນ້ອງເອີຍ. ກໍຄື 7,500,000 ນີ້ເນາະພີ່ນ້ອງ 93,000 ກີບ. ໄປ ພີ່ນ້ອງເອີຍ ບາດນີ້ເນາະ ທາງພະນັກງານມາສົ່ງຂອງ ເຮົາກະກັບເມືອແລ້ວ ພີ່ນ້ອງເນາະ ບາດນີ້ເນາະ ໃນທີ່ສຸດ ພີ່ນ້ອງເນາະ ທໍ່ຫ້ອງນ້ຳອ້າຍແກ້ວ ພີ່ນ້ອງເນາະ ກໍເອົາລົງເປັນທີ່ຮຽບຮ້ອຍແລ້ວ. ຕໍ່ໄປ ຂັ້ນຕອນຕໍ່ໄປເນາະ ພີ່ນ້ອງ ກໍຊິທຳການກໍ່ສ້າງ ກໍບໍ່ຮູ້ວ່າຊິໄດ້ຊ່າງມາແຕ່ໃສ ກໍບໍ່ຮູ້ກັນ ພີ່ນ້ອງເນາະ. ເອົາເນາະ ພີ່ນ້ອງ ຄລິບນີ້ກໍຈົບໄວ້ພຽງສ່ຳນີ້ເນາະ ພີ່ນ້ອງເນາະ. ກໍສຳເລັດເສັດສິ້ນໄປໂດຍດີເນາະ ພີ່ນ້ອງເນາະ. ເອົາທໍ່ລົງກໍໄດ້ ບໍ່ໄດ້ມີຫຍັງເກີດຂຶ້ນ ພີ່ນ້ອງເນາະ. ເພິ່ນກໍເອົາລົງແບບມືອາຊີບເລີຍ ເພາະວ່າເພິ່ນຂົນລົງກໍສອງຄົນເນາະ ພີ່ນ້ອງ. ປົກກະຕິກໍໄດ້ ເກັ່ງອີ່ຫຼີເນາະ ພີ່ນ້ອງເນາະ. ເພິ່ນຂົນ ເພິ່ນສອງຄົນ ທໍ່ບໍ່ໄດ້ເບົາເດ້ ພີ່ນ້ອງເນາະ. ຂົນບລັອກຂົນທໍ່ລົງ ໜັກເດ້ ປົກກະຕິສາມສີ່ຄົນລົງເນາະ ແຕ່ວ່າເພິ່ນສອງຄົນ ໂອ້ ຄືວ່າເກັ່ງເດ້ ພີ່ນ້ອງເນາະ. ໂອເຄ ພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງ ສະບາຍດີ.